ຍາກໍມາຈັບເອົາໝາກນັ້ນມາຫັກ ມາກິນ. ໂອ້ ຫວານໆ ເນາະ ໝາກນີ້ ກໍບໍ່ໄດ້ມາຫຼາຍ ໄດ້ມາແຕ່ໜ່ວຍດຽວ. ກິນເບິ່ງ ກິນເບິ່ງ ເອົາພະຍາເອົາລູກນ້ອງໄປກິນ ລູກນ້ອງເຂົາກໍກິນ ກິນແຕ່ແຂ້ວສອງສາມຄຳຄາຍອອກ. ພະຍາກໍຫຼຽວມາເບິ່ງ ເປັນແນວໃດ ຫວານບໍ່? ຫວານແທ້ ມີແທ້ເດີ ໝາກສີກາ ຂົມບໍ່ຂົມ ຫຶ່ນບໍ່ຫຶ່ນ. ນັ້ນແຫຼະ ຢ່າໃຫ້ເປັນນັ້ນນະ ລະວັງເດີພີ່ນ້ອງ ລະວັງເປັນເສນາໝາກສີກາ. ໂອ້ ໃຊ້ສະມາລຸງ ອ່ານເປັນກະທັກເລີຍ ເຫັນບໍ່ ຢູ່ໃນນິຍາຍອະທິຖານນະ. ແລ້ວຂ້າພະເຈົ້າກໍກ່າວວ່າ ຂ້າແດ່ພະເຈົ້າຢາເວ ໂອ້ ເຂົ້າໃຈ ຈົ່ງລະນຶກເຖິງຂ້ານ້ອຍ ແລະ ຊ່ວຍກູ້ຂ້ານ້ອຍດ້ວຍ ໂປດໃຫ້ຂ້ານ້ອຍແກ້ແຄ້ນຜູ້ທີ່ຂົ່ມເຫງຂ້ານ້ອຍເຖີດ. ອ່ານເບິ່ງພະຄຳມັດທາຍບົດທີ 5 ຂໍ້ທີ 44 ເລີຍ. ຈົ່ງຮັກສັດຕູຂອງເຈົ້າ ແມ່ນບໍ່? ອະທິຖານເພື່ອຜູ້ຂົ່ມເຫງເຈົ້າ. ອັນນີ້ເຈົ້າບອກແລ້ວ ເຈົ້າແກ້ແຄ້ນຜູ້ຂົ່ມເຫງເຈົ້າ. ຢ່າອົດທົນຕໍ່ເຂົາຜູ້ທີ່ຫວັງຢາກຂ້າຂ້ານ້ອຍໄດ້. ເອົາ ກົດໄປບາດນີ້ນະ. ຄືວ່າເທົ່ານັ້ນເດີ ຂໍອົດທົນເດີ. ບໍ່ພຽງແຕ່ອົດທົນເທົ່ານັ້ນ ເຮົາເປັນຄຣິສຕຽນ ເຮົາຕ້ອງໄດ້ພາກພຽນທີ່ສຸດ. ຄວາມພາກພຽນໝາຍຄວາມວ່າແນວໃດ? ນິຍາມໃດ? ພາກພຽນວ່າແນວໃດ? ພາກພຽນວ່າແນວໃດ? ບໍ່ແມ່ນເດ້ ພາກພຽນ. ອໍ ບໍ່ແມ່ນເດ້. ພາກພຽນນີ້ໝາຍຄວາມວ່າ ໃຫ້ເຮົານີ້ເຮັດອັນນີ້ນະ ເຮັດອັນນີ້ ເຮັດອັນນັ້ນ ກໍແຕ່ໃຫ້ເຮົາເອົາໃຈໃສ່ເຮັດ ບໍ່ເຮັດບໍ່ລັບບໍ່ລອຍ ເຮັດໃຫ້ມັນຢັດ ເຮັດໃຫ້ມັນງາມ ເຮັດມັນທົນ ອັນນີ້ຄືພາກພຽນ. ມອງແນວນີ້ ອໍ ບໍ່ແມ່ນວ່າອົດທົນເດ້ ອົດທົນກໍເວົ້າມາແລ້ວເດ້ ພາກພຽນເດ້ ເຮັດສິ່ງທີ່ບໍ່ດີໃຫ້ປາກົດເປັນສິ່ງທີ່ດີຂຶ້ນນີ້. ຕ້ອງເຂົ້າໃຈເດ້ ພາກພຽນ ຕ້ອງໄດ້ຮຽນໄດ້ສັບມັນຫຼາຍໆ ເລີຍ ຜູ້ແປ ຈັກໜ້ອຍແປໄປທົ່ວທິດທົ່ວແດນບໍ່ໄດ້ເດ້. ພາກພຽນໝາຍຄວາມວ່າສິ່ງທີ່ມັນບໍ່ເປັນຢູ່ແລ້ວ ເຮັດໃຫ້ມັນເປັນສິ່ງທີ່ດີທີ່ສຸດ ຄືພາກພຽນ. ນັ້ນຂ້ອຍວ່າ ເຮັດສິ່ງທີ່ບໍ່ດີໃຫ້ມັນເປັນສິ່ງທີ່ດີ. ໝາຍຄວາມວ່າປ່ຽນແປງສິ່ງທີ່ຈະ ເຂື່ອນພະຄຳພີໄດ້ຍົກຂຶ້ນ ຕະກຽງທີ່ຈະມອດແລ້ວ ເພິ່ນບໍ່ມອດ ມາເອົາບວມແລ້ວ ເພິ່ນຈະບໍ່ຫັກ ເຫັນບໍ່ ພະຄຳພີຢູ່ໃນພະທຳມັດທາຍ. ນັ້ນແຫຼະພາກພຽນ ເຮົາເປັນຜູ້ເສີມສ້າງ ເຮົາບໍ່ແມ່ນຜູ້ທຳລາຍ. ອັນນີ້ແຫຼະ ຢູ່ທີ່ນີ້ວ່າພາກພຽນ ເຮົາເບິ່ງຢາໂກໂບບົດ 5 ຂໍ້ 10 ພີ່ນ້ອງທັງຫຼາຍເອີຍ ຈົ່ງເປັນແບບຢ່າງໃນການທົນທຸກ ເຫັນບໍ່? ເປັນແບບຢ່າງ ແລະ ພາກພຽນ ແລະ ຄວາມພາກພຽນຂອງພວກຜູ້ປະກາດພະທຳ ຜູ້ໄດ້ກ່າວຄວາມໃນນາມຂອງອົງພະຜູ້ເປັນເຈົ້າ. ບົດທີ 5 ຂໍ້ທີ 10 ນີ້ແຫຼະຄືພາກພຽນ ຄືຜູ້ເສີມສ້າງ ຜູ້ເສີມສ້າງ. ແບບຢ່າງໃດ? ພາກພຽນເຮົາ ພາກພຽນເຮົາເປັນແບບເປັນຢ່າງໃນການເສີມສ້າງ ສິ່ງໃດທີ່ມັນເປ່ເພແລ້ວ ຫຼືວ່າສິ່ງໃດທີ່ມັນເຮັດບໍ່ຄົບ ແລ້ວເຮົາເປັນຜູ້ເຕີມເສີມ ເຮັດໃຫ້ມັນດີຂຶ້ນທີ່ສຸດ ເນາະ ຕ້ອງມີຄວາມພາກພຽນ. ສົມມຸດວ່າເຮັດເຮືອນນີ້ກໍຄືກັນ ຄັນວ່າເຈົ້າບໍ່ມີຄວາມພາກພຽນນີ້ ເປັນຢູ່ຮູບເຮືອນ ແຕ່ມັນບໍ່ມີຄວາມຄົງທ່າ ແຕ່ມັນບໍ່ມີຄວາມຮັບປະກັນ ມັນເປັນແບບນັ້ນ. ສະນັ້ນເຮົາຕ້ອງໄດ້ອົດທົນ ອົດທົນເຮັດ ເຮັດໃຫ້ມັນດີນະ ເຮັດໃຫ້ມັນດີເລີຍ. ບັດນີ້ເຮົາມາເບິ່ງພະນິມິດ ບົດ 3 ຂໍ້ 10 ພະເຈົ້າໄດ້ຖືຮັກສາຄຳສັ່ງຂອງເຮົາ ທີ່ໃຫ້ມີຄວາມອົດທົນຢ່າງພາກພຽນ. ເຫັນບໍ່? ຄວາມອົດທົນກັບຄວາມພາກພຽນບວກນຳກັນ. ເຮົາຈະຮັກສາເຈົ້າໄວ້ໃຫ້ພົ້ນຈາກຄວາມຍາກລຳບາກ ທີ່ຈະມີເທິງແຜ່ນດິນໂລກນີ້ ເພື່ອຈະທົດສອບໃຈຄົນທັງປວງທີ່ຢູ່ເທິງແຜ່ນດິນໂລກນີ້. ເຫັນບໍ່? ສະນັ້ນເຮົາພາກພຽນ ມີຫຼາຍສິ່ງຫຼາຍຢ່າງທີ່ຈະເກີດຂຶ້ນກັບເຮົາ ແຕ່ໃຫ້ເຮົາມີຄວາມພາກພຽນ. ການພາກພຽນອັນນີ້ນະ ທີ່ນຳເອົາມາເປັນຜົນງານທີ່ດີເດັ່ນ. ຖ້າມະນຸດເຮົາຜູ້ໜຶ່ງຂາດຄວາມພາກພຽນແລ້ວ ຈະເຮັດໃຫ້ສິ່ງເຫຼົ່ານັ້ນບໍ່ມີຄວາມງາມ. ຄວາມພາກພຽນສະແດງເຖິງຄວາມດີງາມຢູ່ໃນຈິດໃຈຂອງເຮົາ. ເຮົາມີຄວາມພາກພຽນ ເຮົາຕ້ອງເດັດດ່ຽວມາ. ເຫັນບໍ່? ພີ່ນ້ອງເຄີຍອ່ານນັ້ນນະ ເລື່ອງໂມເຊບໍ່? ໂມເຊນີ້ເດັດດ່ຽວຫຼືບໍ່ເດັດດ່ຽວ? ເດັດດ່ຽວບໍ່? ເດັດດ່ຽວ ເດັດດ່ຽວແຫຼະ. ແຕ່ປະຊາຊົນອິດສະຣາແອນເດັດດ່ຽວບໍ່?